ເຮລໂລ ສະບາຍດີທຸກຄົນ. ມື້ນີ້ກະວັນຈັນຕອນເຊົ້າ ເວລາປະມານ 11 ໂມງ. ມື້ນີ້ກະເປັນວັນທີ 21 ເນາະ, ເຊິ່ງມື້ນີ້ກະເປັນມື້ທີ່ງານຜູກແຂນອ້າຍທີ່ເອົາເມຍຢູ່ໄທບ້ານທ່າແຂກ ເມືອງທ່າແຂກ ບ້ານໄທເມືອງຊົງ ຄືເຫຼືອມແທ້ວະ. ເຊິ່ງມື້ນີ້ກະເຫງົາຫຼາຍ ຢູ່ເຮືອນຜູ້ດຽວ, ແຕ່ກະບໍ່ເປັນຫຍັງເນາະ ມື້ນີ້ໝາບໍ່ເຫົ່າ. ໝາບໍ່ເຫົ່າ ຮູ້ສຶກວ່າງຽບ ເຈົ້າຂອງມັນບໍ່ຢູ່. ໂດໂຊ. ເຈົ້າຂອງມັນບໍ່ຢູ່ເລີຍບໍ່ເຫົ່າ. ໂດໂຊ. ເຈົ້າຂອງມັນບໍ່ຢູ່ ມັນເລີຍບໍ່ເຫົ່າ. ຮູ້ສຶກວ່າງຽບ ງຽບເຫງົາ ຢູ່ຜູ້ດຽວ. ປົກກະຕິກໍຄືວ່າຊິໄດ້ໄປຢູ່ໃດ໋ ແຕ່ວ່າອັນນັ້ນ ອາຈານບໍ່ໄດ້ຂຶ້ນສອນຫຼາຍມື້ ແລ້ວກະຊິນັດເສັງເນາະ, ແຕ່ໄປມື້ນີ້ສຳຜັດວ່າເພິ່ນບໍ່ໄດ້ມາ ແລ້ວກໍບໍ່ໄດ້ເສັງ. ເສຍໃຈ. ຈັ່ງໃດກໍເອົາເປັນວ່າ ຈັ່ງໃດກໍເອົາເປັນວ່າ ຝາກສະແດງຄວາມຍິນດີຜ່ານທາງຢູທູບນຳເນາະ. ດຽວເຮົາຊິເອົາຄລິບບັນຍາກາດຂອງງານຜູກແຂນອ້າຍມາໃຫ້ເບິ່ງເນາະ. ບາງທີກໍແມ່ສົ່ງມາໃຫ້ ແມ່ຂອງຂ້າພະເຈົ້າສົ່ງມາໃຫ້ເນາະ. ບັນຍາກາດຊິເປັນແນວໃດ ດຽວເຮົາຊິເອົາມາໃຫ້ເບິ່ງນຳກັນເນາະ. ໄປເບິ່ງນຳກັນເລີຍ. ເຮືອນລຸງເຮືອນຕາ ເຮືອນເຂົາແຂນແຂນລ່າງ ພາເຂົາພາແຂນໂມກ ເຮືອນລູກຫຼານຕາ ເປັນຈັ່ງໃດກັນເນາະ ຫຼານຕາ ເບິ່ງຕາມຫຼັງ ຜົວເມຍເຈົ້າ ລູກເມຍເຈົ້າ ຜິດກັນຢູ່ໃນ ຜິດກັນຢູ່ໃນ ຜິດກັນຢູ່ນາ ຜິດກັນຢູ່ນາ ເລື່ອງນ້ອຍເປັນເລື່ອງໃຫຍ່ ຈັບເອົາແມ່ ປິດກ້ອງ ຄືກັນ ບໍ່ລືມກ້ອງ ເຮົາຂອງປອມເດ້ ອີໃບ ອັນນີ້ຂອງແທ້ເຮົາຂອງປອມ ແຕ່ວ່າບໍ່ແມ່ນຊິເປັນອີ່ຫຍັງກັນໄດ້ ປ່ຽນໃນຈິດໃຈ ເອົາໃໝ່ໄດ້ບາດ ເອົາໄວ້ ງານນີ້ງານ ເອົາໄວ້ບຸນ ເຮົາຊິມາເວົ້າເລີຍເນາະ ສຳລັບຄົນທີ່ເຮັດຢູທູບ ເພື່ອຫຍັງ? ເພື່ອຢາກດັງບໍ? ເປັນເນັດໄອດອລບໍ? ຄວາມຈິງມັນບໍ່ແມ່ນເລີຍເນາະ. ການທີ່ເຮົາເຮັດຊ່ອງຢູທູບເນາະ ມັນເຮັດໃຫ້ເຮົາມີຄວາມສຸກ ຫຼືວ່າແນວໃດ ມີລາຍໄດ້ເຂົ້າມາໃນໂຕ ອາດຈະແນະນຳສິນຄ້າ ໂຄສະນາສິນຄ້າໃຫ້ຢູທູບເນາະ ໃຫ້ຄົນອື່ນ ແລ້ວກະສະປອນເຊີປະມານນີ້. ຈັ່ງໃດກະຢ່າລືມກົດໄລ້ ກົດແຊ ແລະ ກົດຊັບສະໄຄຣບ໌ຊ່ອງຂ້າພະເຈົ້າແດ່ເນາະ. ສຳລັບໃຜມັກເນາະ ສຳລັບທຸກຄົນຢາກຄອມເມັນໃຫ້ເຮັດຄລິບອື່ນ ສາມາດຄອມເມັນໄດ້ເນາະ. ອັນນີ້ກະຈະເປັນຄລິບແລກໆທຳອິດເລີຍ ຢາກໃຫ້ເຮັດຄອນເທັນກ່ຽວກັບຄລິບຫຍັງ ສາມາດຄອມເມັນມາໄດ້ເນາະ. ສຳລັບຄລິບນີ້ຂໍອະນຸຍາດໄປກ່ອນ ເວລາກະຊິເບິດລົງແລ້ວ ເພາະວ່າເຮົາກໍຕ້ອງໄດ້ຕຽມຕົວໄປໂຮງຮຽນແດ່ເນາະ. ບາຍບາຍ.